ໜຸ່ມນິມສາວຍົມມະລາດ. ໂດຍ. ສາວບ້ານຫ້ວຍເຢັນ. ຄືແນ່. ໂອ້ ສາວບ້ານຫ້ວຍເຢັນກໍມາທ່ຽວບ້ານທົ່ງກວາງ ມາຫາຜູ້ບ່າວທາງນີ້. ມາບຸນນີ້ໂດຍສະເພາະເລີຍ. ອໍ ມາບຸນ ມາເບິ່ງບ່າວໄຊບົວທອງເນາະ. ໂດຍ. ເອົາ ເອົາ ຄັນຄ່າດອງບໍ່ແພງຊິກໍງ່າຍຢູ່ດອກ ຊຸມື້ນີ້ ຄ່າດອງກໍຊິບໍ່ແພງດອກ ແຕ່ວ່າມັນຫາເງິນບໍ່ໄດ້ຊັ້ນເນາະ. ຄັນສົມມຸດເນາະ ຄືນີ້ ຄັນສົມມຸດວ່າຜູ້ບ່າວບໍ່ມັກແຕ່ງຈັກເທື່ອ ຊິໄປແຕ່ງກັບເຂົາ ເຂົາແຮງເລີຍ. ແຕ່ງເອົາ ມັກແຮງກໍແຕ່ງເອົາເລີຍ. ມັກແຮງແຕ່ງເລີຍເນາະ. ໂອ້ ບໍ່ມາຂໍຈັກເທື່ອ. ຄົນໃດມັກ ອຸ້ມແລ່ນໂລດເນາະ. ອຸ້ມ ໂອ້ ອຸ້ມແລ່ນ ອຸ້ມແລ່ນເລີຍ. ເອົາ ມາແຕ່ເຄື່ອງດື່ມອີ່ຫຍັງໄວ້ ແກ້ກະຫາຍ ແກ້ກະຫາຍ. ບໍ່ເປັນຫຍັງດອກ ກິນເຄື່ອງດື່ມມາແລ້ວ ເຄື່ອງດື່ມຕົວນັ້ນແຊບກວ່າເນາະ. ເຄື່ອງດື່ມປະສົມ. ເພິ່ນວ່ານ້ຳໂອອິຊິ ເອີຍ ນ້ຳຊາຂຽວ ນ້ຳຊາຂຽວ ແຊບ ຫອມ ຫວານ ອະລ່ອຍ ແມ່ນໆ ເປັນທີ່ນິຍົມຂອງຊາວໜຸ່ມທົ່ວໄປ. ຕອນນີ້ພາກັນໄປເຮັດວຽກຢູ່ໃສ ນ້ອງຕຸ້ຍນຸ້ຍ? ເຮັດຢູ່ວຽງ. ໂອ້ ຢູ່ວຽງພຸ້ນ ຕົວະບໍ່ ຫຼືວ່າແທ້? ຕົວະແທ້ ໄປມາ ໄປມາ ວຽກກັບໄປມາ. ຄັນຕົວະນີ້ຢູ່ທ່າແຂກແມ່ນບໍ່? ຄັນເວົ້າແທ້ມັນຢູ່ວຽງຈັນ. ຢູ່ວຽງຈັນກັບທ່າແຂກຫັ້ນແຫຼະ ເພາະວ່າໄປແລ້ວກະທ່ຽວມາ ມາຢູ່ທ່າແຂກສອງສາມເດືອນແລ້ວກະໄປວຽງ. ນີ້ກໍນຳດຽວຄືດຽວ. ວຽກອັນດຽວກັນແຕ່ ຢູ່ ບໍ່ໄດ້ເມືອບ້ານບໍ່? ກາຍມາພີ້ເລີຍບໍ່ນີ້? ແມ່ນ. ໂອ້ ມາແລ້ວເມືອພຸ້ນເລີຍ ບໍ່ໄດ້ເມືອບ້ານອີກ. ຖ່າຍຕອນນີ້ບັດອັນສອງສາມປີໄປເບິ່ງກະຄືເກົ່າ. ບໍ່ໝັ້ນໃຈຄືເກົ່າ. ບໍ່ໝັ້ນໃຈຄືເກົ່າ. ດຽວມື້ແລງຊິເອົາຂຶ້ນໄປເຕັ້ນຢູ່ໜ້າເວທີເດີມື້ແລງ. ກໍຊິໄດ້ເບິ່ງຄລິບຕົວເອງເນາະ. ໄປໃຫ້ທັນໂຕໜ້າເດີ. ໂຊກດີເນາະ ມາເຈີ ມາຈັກເທື່ອລະມານີ້? ມື້ນີ້ເຮົາມາ ເຮົາ ເພາະວ່າເຮົາ ບ້ານລາວຢູ່ຍົມມະລາດ ພີ່ນ້ອງເອີຍ ນ້ອງເພິ່ນກະ ນັ້ນກໍຄື ສາວຍົມມະລາດນີ້ງາມເດີ. ເອົາ ໄດ້ພົບນ້ອງຕຸ້ຍນຸ້ຍໃນຮອບ ໜ້າຈະຮອບ 13 ປີ ປະມານປີ 3 ເດືອນ ປະມານປີກວ່າໆເນາະ ແລ້ວກະນ້ອງໃໝ່ອີກຄົນໜຶ່ງເນາະ ສາວອັນບ້ານຫ້ວຍເຢັນ ສາວບ້ານຫ້ວຍເຢັນ ມີຮັບລົມຄົມໃນ ເອີຍ ຫົວໜ້າຈະແຕກ. ບໍ່ເປັນຫຍັງເນາະ ດຽວຈັກໜ້ອຍເຮົາ ຢູ່ຫັ້ນຍັງນັ່ງໄດ້ຢູ່ບໍ່? ບໍ່ແມ່ນມັນພັງເບິດແລ້ວບໍ່? ພັງເບິດແລ້ວບໍ່? ດຽວເຮົາຊິໄປເບິ່ງ ໄປນັ່ງ ນັ່ງຫຼິ້ນຢູ່ຫັ້ນເນາະ. ບ່າວຕຽງໄດ້ມາເຈີນ້ອງໆໃນປີກ່ອນໆ ພີ່ນ້ອງ ຈຸດນັ້ນແມ່ນຈຸດນັດຖ້າຜູ້ບ່າວໂດຍສະເພາະເລີຍ. ຢູ່ ຈຸດນັ້ນແຫຼະ ສາລານະ ສາລາພັກໃຈ ນັ່ງແນມຜູ້ບ່າວ. ເຫັນນ້ອງເພິ່ນກໍເຫັນຢູ່ຫັ້ນບໍ່? ແມ່ນ ນີ້ເພິ່ນຂີ່ລົດກາຍປືດອອກໄປ ເປັນຕາແພງ ກັບ ກັບ ກັບບໍ່? ຜູ້ສາວນີ້ວ່າ ແລ້ວມາແດ່ເດີ ແຕ່ເຂົາເຈົ້າບໍ່ຂີ້ຄຸຍເນາະ ນ້ອງຕຸ້ຍນຸ້ຍນີ້ ບໍ່ໄດ້ຮູ້ຈັກກັນຊ້ຳເນາະ ຕອນນັ້ນເນາະ ບໍ່ໄດ້ຮູ້ຈັກກັນຊ້ຳ ແຕ່ວ່າບອກເພິ່ນວ່າ ມາຫານັດກັນຢູ່ນີ້ ແລ້ວກະນ້ອງເພິ່ນກໍມາ ສຸດຍອດ ສຸດຍອດ. ດຽວເຮົາໄປນັ່ງຢູ່ຫັ້ນ ດຽວເຮົາຊິເອົານ້ຳໄປຈັກຕຸກໜຶ່ງ ກິນນ້ຳເປົ່າກໍໄດ້ຕິ ນ້ຳລະ ໂດຍຕ້ອງກິນນ້ຳຫົວເສືອ. ກິນນ້ຳຫຍັງກໍໄດ້ ກິນນ້ຳຫຍັງກໍໄດ້. ເອົາເສືອ ຂ້າເສືອເນາະ. ສາວຍົມມະລາດເຮົານີ້ງາມມາເດ້. ຖ່າຍເອົາແຕ່ຜູ້ຍິງ ຖ່າຍຜູ້ສາວ. ປາຕະເວັນແດ່ເດີ ພາດຽວປາຕະເວັນເດີ ມື້ແລງເດີ. ອັນນັ້ນໄດ້ຜູ້ນັ້ນໄດ້ຄູ່ຫູເຈົ້າຫັ້ນເດ້ ມື້ໄປທ່າແຂກຫັ້ນ. ບໍ່ໄດ້ມາ ຢູ່ມະຫາໄຊ ແລ້ວຢູ່ບ້ານມະຫາໄຊ. ເຫັນເອົາລົງຢູ່ມາບ້ານບໍ່ນັ້ນກະ ຕອນນີ້. ນີ້ຍັງຊິເມືອບ້ານອີກບໍ່ນີ້ເຈົ້າ? ແລ້ວບຸນແລ້ວກະ ກັບວຽກ. ໄປວຽກແລ້ວ. ໂອ້ ຄືຊິມ່ວນເນາະ ຢູ່ບ່ອນເຮັດວຽກພຸ້ນເນາະ ມັນຄົນຫຼາຍຫັ້ນນະ. ມາບ້ານລະມິດສະໝໍຢູ່ແລ້ວເນາະ ຢູ່ພຸ້ນມັນມ່ວນ. ເຂົາເຈົ້າຢູ່ບ້ານໄປຫັ້ນໄດ໋ ສ້າງຄອບສ້າງຄົວ ຜູ້ໄປແລ້ວ ໄປແລ້ວມັນບໍ່ຈັກແນວສີນັ້ນ ຈະຟ້າວເອົາເຖາະ ຫຼິ້ນໃຫ້ມັນອັນນັ້ນກ່ອນ ໄປໃຫ້ສຸດຊະກ່ອນ. ນີ້ກໍເຮົາກໍມາຫຼິ້ນນຳນ້ອງໆເພິ່ນພີ່ນ້ອງ ນ້ອງຕຸ້ຍນຸ້ຍນີ້ກໍມານັ່ງຫຼິ້ນຢູ່ສາລາກໍພີ່ນ້ອງ ມາຫຼິ້ນຢູ່ສາລາ. ໂອ້ ຢູ່ນີ້ກໍເໝາະ ເໝາະ ເໝາະ ເໝາະ. ພຸ້ນປາພີ່ນ້ອງ. ໂອ້ ໂອ້ ປາເປັນຫຼາຍແທ້ນີ້. ປາລ້ຽງບໍ່ນີ້ ຄືປາທຳມະຊາດນີ້. ໂອ້ ປາໂຄ ວິວແບບນີ້ຄັກເລີຍ ບໍ່ຕຽງນີ້ ສວຍ ສວຍມາກ. ວິວກໍງາມ ຄົນກໍງາມ. ແຕ່ກ່ອນຈຸດນີ້ນີ້ເປັນຈຸດທີ່ພວກນ້ອງມາເຮັດຫຍັງ? ມາຫຼິ້ນເນັດຢູ່ໃນຝາຍ ແບບເນັດມັນແຫ້ງຢູ່ນີ້ ຕອນແຕ່ກີ້ໃນບ້ານບໍ່ມີສັນຍານເດ້. ໂອ້ ໄດ້ອອກມາຫຼິ້ນຢູ່ນີ້ ໄດ້ຫຼິ້ນຕາມທີ່ໄດ້ປົກກະຕິ. ບໍ່ແມ່ນເປັນຈຸດ ສະແດງວ່າມື້ນີ້ໂສດ ສະເພາະມື້ນີ້ ສະເພາະມື້ນີ້ ໂສດທຸກມື້ນະ ໂສດທຸກມື້. ເອີ ໂງ່ ໂງ່ດອກ ມື້ແລງເຫັນດອກ ເພິ່ນໄປຄົນດຽວ. ມື້ແລງເຫັນລະ ມື້ແລງ. ເອີ ໂສດບໍ່ໂສດ. ມື້ແລງຊິໄປກັບໃຜເດ້? ໄປສອງຄົນ ກັບມີໝູ່ຢູ່ນຳ. ໂອ້ ມີໝູ່ຢູ່ອັນໄຊພູທອງພຸ້ນ. ໂດຍ. ໂອ້ ສອງຄົນໄປບໍ່ໄກໆນີ້. ລົດຈັກ. ບໍ່ຮູ້ເນາະ ລົດບໍ່ຮູ້. ລົດຈັກ ລົດບໍ່ຮູ້. ເອີ ນ້ອງໆເພິ່ນຕັ້ງມາງານນີ້ໂດຍສະເພາະເລີຍເດ້ພີ່ນ້ອງເອີຍ. ເອີ ກະດົນແລ້ວບໍ່ເຫັນນ້ອງຕຸ້ຍນຸ້ຍເນາະ ກະງາມຂຶ້ນອີ່ຫຼີ. ແມ່ນໆໆ. ຫຸ່ນກະອວບ ອວບ ຕອນນັ້ນນະ ແຕ່ຕອນນີ້ນີ້ຫຸ່ນພຽວໆ. ເອີ ຫຸ່ນດີ ຫຸ່ນດີ. ນ້ຳໜັກລົງແມ່ນບໍ່? ໂດຍ. ເຫຼືອ 35 45 ໄປຊິໄປຈ່ອຍ ແຕ່ວ່າອ້າຍວ່າສ່ຳນີ້ພໍດີເດ້. ນ້ອງເປັນຄົນແບບຫຸ່ນສູງໆ ສູງນີ້ ສູງຮ້ອຍເທົ່າໃດນ້ອງ? ຕອນນີ້ 163. ໂອ້ ສະແດງວ່າມັນເພີ່ມຂຶ້ນ ເພີ່ມຂຶ້ນ 2 ເຊັນ. ປາດໂທ້ ເຮັດຫຍັງ ກິນນົມຫວາ? ໂອ້ ອ້າຍກໍຊິບໍ່ໄດ້ເອົາມາກິນລອງເບິ່ງເນາະ. ເອີ ອ້າຍກໍແຮງໃຫຍ່ອອກ ໃຫຍ່ອອກນະ ມັນບໍ່ສູງຂຶ້ນ. ເອີ ມັນເປັນຫຍັງ ມັນຈັ່ງບໍ່ສູງຂຶ້ນ? ເອົາ ມື້ນີ້ກໍໄດ້ໂອກາດດີທີ່ວ່າໄດ້ມາຫຼິ້ນກັບນ້ອງຕຸ້ຍນຸ້ຍ ກໍຂອບໃຈເດີທີ່ອອກມາຣີວິວ ແລ້ວກໍນ້ອງຕຸ້ຍນຸ້ຍ ແລ້ວກໍນ້ອງຫຍັງກໍ ຣີວິວບ້ານເນາະ. ນ້ອງກໍ ນ້ອງມາບ້ານຈັກເທື່ອລະ? ຫາກໍມາເທື່ອນີ້ເທື່ອແລກ. ເທື່ອແລກ. ເອີ ໂດນກ້ອງຊ້ຳແມ່ນບໍ່? ມາ ມານຳຄົນໝານເດ້. ເອີ ມານຳຄົນໝານ. ມາຕາມຫາຜູ້ບ່າວທາງໄຊບົວທອງ. ໄປທ່າແຂກກະໂດນກ້ອງເຂົາອີກແມ່ນບໍ່? ເອີ ກະມາຊິບໍ່ກາງຄືນ ໄກແທ້. ມັນກໍຊິມີຜູ້ໄປຫັ້ນແຫຼະເນາະ ຢູ່ບ້ານ. ໝູ່ຢູ່ບ້ານກໍມີແຫຼະ. ໄປ ເຂົາອັນ ມິວເຂົາຕົວເລັກກໍໄປເຂົາ. ນັ້ນ ໂອ້ ຈັກໂມງ ປາດ ຕົວປາມັນກະດັກກະດໍແທ້. ພຸ້ນນະ ປີໜຶ່ງເຂົາພາດເທື່ອໜຶ່ງ ປາດ ພຸ້ນນະ ປາດ ປາດ ໂຕ ໂອ້ ກ້ອຍເດ້ເນາະ. ພີ້ທາງຫຼັງ ປາຄໍ່ຟູໜອງທາງຫຼັງ. ເບິ່ງ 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 ມີແຕ່ປາ ປາທຳມະຊາດ ມາໃສຄືຫຼາຍແທ້ປາແທ້. ບໍ່ໄດ້ປ່ອຍຕິນ້ອງຕຸ້ຍນຸ້ຍ? ບໍ່. ພີ່ນ້ອງ ວິວກໍງາມ ນ້ອງໆເພິ່ນກໍງາມ ພີ່ນ້ອງມາຫຼິ້ນ. ໂອ້ ເໝາະ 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 ເໝາະ. ແຕ່ຍາມນີ້ເຂົາ ເພິ່ນຈ້າງມາແຕ່ພຸ້ນແຫຼະ ບ້ານຫ້ວຍເຢັນພຸ້ນແຫຼະ. ແຕ່ຍົມມະລາດເນາະ ພີ່ນ້ອງເອີຍ. ນ້ອງເພິ່ນເບື້ອງຫຼັງ ເຮົາຢູ່ ຜູ້ຢູ່ເບື້ອງຫຼັງ. ເອົາລະ ຄືຕຸ້ຍເນາະ. ອັນນີ້ລະບໍ່ຕຸ້ຍ. ໂອ້ ກ້ອງເຮົາເຮັດໃຫ້ຕຸ້ຍໄດ້. ເອີ ເອົາ ພີ່ນ້ອງ ດຽວເຮັດໃຫ້ໜ້າ ເຮັດໃຫ້ໜ້າລ້ຽວກໍໄດ້. ຕົວນີ້ເພິ່ນວ່າມັກຟິວເຈີ ຟິວເຕີ. ແມ່ນ ນ້ອງສົດບໍ່ລອດ ຖ້າມາເບິ່ງຕົວຈິງ. ເອົາ ລອງເຊລຟີເບິ່ງນະ. ຫົວບໍ່ ຫົວບໍ່ຕຽງ ຂ້ອຍຫົວເຈົ້າ. ປາດ ໂຕທາງຫຼັງ ໃບທຳມະດາ. ໂອ້ ຫູເຂົາເຈົ້າ ມືເຂົາເຈົ້າຜ່າ ຄົນບ້ານອື່ນລົງນຳ ມາລົງນຳເຂົາເຈົ້າ ເດືອນ ເຈັດສິບມ່ວນ ເດືອນໃດກໍລະ ເຂົາຜ່າ ຮະ? ເດືອນ 3 ລາວ ເດືອນ 3 ລາວ ເປັນເດືອນ 2 ບໍ່? ມັນເດືອນ 3 ໄມ້ 3 ຄ່ຳນີ້ບໍ່? ມື້ເຂົາກິນນີ້ບໍ່? ແມ່ນ ມື້ 2 ຄ່ຳແລ້ວ ເຂົາເລີຍເອົາປາໄປ ກິນມື້ 3 ຄ່ຳ ໄປກິນມື້ 3 ຄ່ຳ. ໂອ້ ເປັນຮີດຜູ້ໄທ ເອົາຮີດຫຍັງເຂົາເອີ້ນ ເອົາມັດແຂນເຂົ້າບໍ່? ມັດອີ່ຫຍັງເກາະ? ໂອ້ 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 ພຸ້ນນະ ປາຄໍ່ນະ ຊວກກິນປາຊິວ. ໂອ້ ເບິ່ງແມ ກໍເຈີເບັດ ໃຫ້ຕຶກເບັດໄດ້ ເບັດກໍ ເບັດມາລົງນີ້ຄັກນະ. ຄັກໆໆ ແກງເບັດນະ. ບໍ່ຢາກອອກຈາກໜອງເລີຍ ປາຄໍ່ມັນໄລ່. ນ້ອງຄິດວ່ານ້ອງມີສະເໜ່ຈຸດໃດ? ບໍ່ຮູ້ເລີຍ ຊິຮູ້ບໍ່ຕົວເອງເນາະ ຄົນອື່ນເບິ່ງແລ້ວວ່າຈຶ່ງຮູ້. ບໍ່ ໃຫ້ບ່າວມຸກເບິ່ງບໍ່? ໂອ້ຍ ຂ້າເຂົາອີກແລ້ວບາດນີ້. ເຈົ້າວ່ານ້ອງຄົນນີ້ມີສະເໜ່ໝ່ອງໃດ? ຮອຍຍິ້ມ ເອົາ ຮອຍຍິ້ມ ຮອຍຍິ້ມ. ແລ້ວກໍມີສ່ວນຫົວ ມີກະສ່ວນ ກໍມີສ່ວນສູງນີ້ເດ້ ແບບ ສ່ວນສູງ ແມ່ນ ສະເໜ່. ເອົາລະ ໃຫ້ພີ່ນ້ອງ ໃຫ້ ດຽວຖ້າເຂົ້າໄປອ່ານຄອມເມັນເອົາເນາະວ່າ ນ້ອງຕຸ້ຍນຸ້ຍ ມີຈຸດໃດທີ່ເປັນ ມີສະເໜ່ຂອງນ້ອງເນາະ ໃຫ້ FC ອ່ານຄອມເມັນເອົາເນາະ. ແມ່ນໆ ອາດຊິໃຫ້ນ້ອງເພິ່ນເວົ້າເອງ ຢອກກໍຢາກຍອງເອົາຈົນເບິດພຸ້ນແຫຼະແມ່ນບໍ່? ຢ່າເອົາເບິດທຸກສັດສ່ວນພຸ້ນແລ້ວ. ໂອ້ ໜ້ານຽນຂຶ້ນກວ່າເກົ່າເລີຍ. ກັບປີກ່ອນໆ ປີທີ່ຜ່ານມາ ງາມອີ່ຫຼີ ເອົາແທ້ ນີ້ ເປັນຄ້າຍໆກັບສາວໝັ້ນທັນສະໄໝຂຶ້ນ ຫຼືວ່າເລີ່ມອອກຈາກບ້ານ. ໄດ້ເຮືອນ ໄດ້ລົດ ຕອນນີ້ຫາກໍໄດ້ດິນ ຫາກໍໄດ້ດິນ. ອ້າຍກໍໄດ້ ມື້ກ່ອນອ້າຍກໍໄປຂຸດເອົາສອງສາມເປົານີ້ແຫຼະ. ເຮົາກໍຊື້ລົດໜຶ່ງເຮົານະ ຊື້ລົດ ແມ່ນ ຊື້ລົດໜຶ່ງ. ໂອ້ ວາງແຜນຊີວິດໄວ້ ກໍຈະໄປຫາເງິນ ແລ້ວກະມາຊື້ດິນ ປຸກເຮືອນ ເຮືອນເນາະ. ໂອ້ ແລ້ວກະຊື້ລົດເພື່ອຫາຄົນມາໃຊ້ ປະມານນີ້ ແລ້ວກະຫາຄົນມາໃຊ້. ເອົາ ຜູ້ໃດສົນໃຈສາວຜູ້ໄທ ບ້ານທົ່ງກວ້າງ ເພິ່ນເວົ້າວ່າຜູ້ໄທກະເທີນເນາະ ຜູ້ໄທກະເທີນເດີ. ທັກເຟສເພິ່ນໄປໄດ້ເລີຍ ເຟສເພິ່ນຊື່ຕຸ້ຍນຸ້ຍ. ຕິກຕັອກເດ? ຕິກຕັອກໃສ? ຕິກຕັອກເອົາມາເບິ່ງດູ ໄປຕິດຕາມ ເອົາມາເບິ່ງດູ ເອົາຕິກຕັອກ ມື້ນັ້ນເຈົ້າມາຖ່າຍ ມື້ນັ້ນຄົນຕິດຕາມເຮົາເພີ່ມຂຶ້ນບັກຫຼາຍ ໆ. ນັ້ນ ໃສ? ອໍ ນີ້ເດີ ນີ້ ດຽວ ສາວຫ້ວຍເຢັນ ອັນນີ້ ສາວຫ້ວຍເຢັນອອກຈາກບ້ານໄປໂດຍນິໄສດີ. ນ້ອງຕຸ້ຍນຸ້ຍໄດ້ໄປເຮັດໄດ້ຈັກເດືອນແລ້ວ ນ້ອງຕຸ້ຍນຸ້ຍເຮັດ? 6 ເດືອນ 7 ເດືອນແລ້ວ. ໂອ້ 6-7 ເດືອນແລ້ວ ມັນກະໂອເຄຢູ່ເນາະ ໄປເຮັດຢູ່ຫັ້ນເນາະ. ດີໆໆ ມີແນວເຮັດແນວຫາ. ແມ່ນ ມັນກະມ່ວນໄປອີກແບບເນາະ ໄປເຮັດຢູ່ພຸ້ນ ແມ່ນໝູ່ຫຼາຍນີ້. ຖ້າຄົນຢູ່ບ້ານນີ້ ບໍ່ແນວໜຶ່ງກະເອົາລູກເອົາເມຍເນາະ ເອົາລູກເອົາຜົວ ໝູ່ຢູ່ບ້ານ. ຜູ້ເຮົາໄປເຮົາກະຫາແຕ່ເງິນຫາແຕ່ຄຳ ກໍຍັງບໍ່ຄິດປານໃດນະ ກໍຄິດຢູ່ ແຕ່ຍັງວາງແຜນຄອບຄົວໄວ້ໄລຍະຍາວເນາະ ຫາເມື່ອພ້ອມເນາະ. ຫາຜູ້ບ່າວໃຫ້ໄດ້ກ່ອນຕອນນີ້. ໂອ້ ມື້ແລງ ມື້ແລງ ບໍ່ອຶດ ມື້ແລງ ໄປໃຫ້ທັນໂຕໜ້າເດີ. ຫາເງິນໄດ້ກໍດີກວ່າ ແນ່ນອນ. ຢ່າງນ້ອຍເຮົາເມືອກະຊິ ບາງເທື່ອເຮົາໄປເຮັດ ມື້ຄືນນີ້ກັບບ່າວຕຽງສອງຄົນ ພາກັນເລາະຢູ່ ບໍ່ມີໝູ່ ເຮົາເມື່ອຍແລ້ວເຮົາໄປຍ່າງ ບໍ່ມີໝູ່ກິນເບຍ. ມື້ອື່ນ ເມືອມື້ອື່ນເດ້ບັດນີ້ເດ້. ແລ້ວບຸນມັນກໍມາບ້ານ ແລ້ວກໍນອນເລີຍ. ເມືອລົງທ່າແຂກ ຈ້າງລົດໄປຕໍ່ອີກບໍ່? ແຕ່ທ່າແຂກໄປຮອດນັ້ນ ດ່ວນເຮັດວຽກປະມານເທົ່າໃດ? ອັນເວລາບໍ່ ຫຼືວ່າຄ່າລົດ? ຄ່າລົດ ຄ່າລົດ 200,000 ປາຍ. ໂອ້ ກໍໄກເຕີບເນາະ. ອັນລົດມັນເປັນລົດຕຽງນອນເວລາ ຖ້າລົດນັ່ງເຮົານັ່ງໄປນີ້ກໍປະມານ 200,000. ໂອ້ ກໍເດືອນ 11 ຄືກັນເດ້. ອ້າຍກໍເດືອນ 11 ກໍຄົບຮອບວັນເກີດ. ກໍໄຄແນ່ ແຕ່ທາງສຳບາຍເນາະ. ປະມານ ຖ້າໃກ້ຊິຮອດວຽງແລ້ວ ທາງມັນຍາກແດ່. ບາງທີກໍບໍ່ໄດ້ຂຶ້ນວຽງຊ້ຳ ແບບ ປັບ 10 ເພາະວ່າເຊົ້າເລີຍ ພຸ້ນ 35 ຜູ້ບ່າວຄົນນັ້ນ ເຮັດຫຍັງ? ເຊື່ອບໍ່ວ່າອາຍຸ 35 40 ບໍ່? ເອົາ ພີ່ນ້ອງ ນີ້ກະຊື່ຫຍັງເກາະ? ນຸ້ມນິມ ພີ່ນ້ອງ ນ້ອງນຸ້ມນິມ. ໂອ້ຍ ສາວຍົມມະລາດນີ້ ສາວຍົມມະລາດນີ້ງາມຄູ່ຄົນ ພີ່ນ້ອງເອີຍ. ນີ້ແຕ່ຍັງບໍ່ເຄີຍໄປບ້ານນ້ອງເພິ່ນຈັກເທື່ອ. ບ່າວຕຽງໜ້າຊິເຄີຍໄປຫຼາຍເທື່ອພີ່ນ້ອງ. ວິວທາງຫຼັງກໍງາມ ຄົນກໍງາມເນາະ ນ້ອງນຸ່ມນິ່ມເນາະ. ໄປເຮັດວຽກໄດ້ຈັກເດືອນແລ້ວ ນ້ອງນຸ່ມນິ່ມ? 3-4 ເດືອນແລ້ວ. ໂອ້ ໄປເອງບໍ ຫຼືມີໝູ່ໄປກ່ອນ ຫຼືໄປນຳຫຼັງ? ໄປຄົນດຽວຫຼາຍໆຄົນ ແລ້ວເຂົາເຈົ້າເມືອໄປແລ້ວ. ແຕ່ກີ້ຜູ້ຕິດຕາມພັນດຽວ. ກະເຫັນເຂົາເຈົ້າໄປເຮັດຫຼາຍໆຄົນຢູ່ ໝູ່ອ້າຍກໍໄປຄືດຽວ ໄປເຮັດຢູ່ຫັ້ນ ແຕ່ຜູ້ຊາຍໄດ້ແມ່ນຜູ້ຍິງ ແຕ່ມັນກໍມີຫຼາຍແນວເຮັດເນາະ ຢູ່ຫັ້ນເນາະ ຫຼາຍແນວ. ແຕ່ກໍຈັ່ງໃດກໍສູ້ໆ ຫາເງິນຫາຄຳ. ຈັກໄດ້ຈັກເດືອນແລ້ວບໍ່ໄດ້ເມືອຢາມໃຜອີ່ແມ່? ເມືອຕະຫຼອດ ແຕ່ບໍ່ໄດ້ເມືອດົນ ເມືອມື້ໜຶ່ງສອງມື້. ມີເວລາລະເມືອເນາະ ເມືອຫຼິ້ນເມືອຢາມເຂົາ ອີ່ພໍ່ອີ່ແມ່ນຳ ກັບມາເຮັດວຽກຄືເກົ່າ ກະບໍ່ອັນນັ້ນເນາະ. ວຽກງານພີ່ນ້ອງ ຄັນບໍ່ຫາກໍບໍ່ໄດ້ແມ່ນເນາະ ຕ້ອງໄດ້ເຮັດໄດ້ຫາພີ່ນ້ອງ. ກໍຍັງດີ ຍັງຮູ້ຫາຮູ້ເກັບ ແຕ່ກໍຢ່າໃຫ້ເບິດເດືອນເບິດເງິນເດ້ ຢ່າໃຫ້ມັນລົບ ຕິດລົບຄູ່ເດືອນ ຕິດລົບຄູ່ເດືອນແລ້ວບໍ່ເປັນໄດ້ໄປຫາເງິນກໍຕ້ອງກິນສ່ວນໜຶ່ງ ຫຼິ້ນສ່ວນໜຶ່ງ ຕ້ອງເກັບສ່ວນໜຶ່ງ ຕັ້ງໃຈ. ການໄປຫາເງິນກໍຕ້ອງມີເປົ້າໝາຍເນາະ ວ່າເຮົາຢາກໄດ້ຫຍັງ ເຮົາຕ້ອງຕັ້ງເປົ້າໝາຍໄວ້ໄດ໋ ຫາເງິນ. ຄັນບໍ່ຕັ້ງເປົ້າໝາຍມັນກໍຄືເກົ່າ. ສົມມຸດເຮົາຢາກໄດ້ແນວໜຶ່ງ ເຮົາກໍເກັບມື້ລະ 10 ມື້ລະ 20 ຕ້ອງ. ເອົາ ພີ່ນ້ອງເອີຍ ມາຮອດນີ້ ບ່າວມຸກກໍຊິຂໍຈົບຄລິບພຽງນີ້ເດີພີ່ນ້ອງເນາະ. ມີແຕ່ໄວ້ມື້ໜ້າ ຖ້າໄດ້ພົບດຽວເນາະ ມື້ໜ້າພີ່ນ້ອງເອີຍ. ຂອບໃຈຫຼາຍໆເດີນ້ອງນຸ່ມນິ່ມ. ມື້ໜ້າບໍ່ຕ້ອງມາຄົບກັນອີກເດີ ໃຫ້ເຮົາຄົບກັນເທື່ອສຸດທ້າຍ.